ຮະ? Where. Where. ໂອເຄ ເວົ້າຜູ້ລະໂຕເດີ. ໂອເຄ ຢູ່ ຜູ້ນີ້ເວົ້າກ່ອນ ຜູ້ຕໍ່ໄປ. Was. ບໍ່ ເອົາ where ກ່ອນເນາະ where. ເອົາຕາມຕົວ ເອົາ where ກໍ where. Where ເດີ ເປັນສະຫຼະແອເນາະ ເປັນ where ເດີ where ນີ້ນະເນາະ. ໂອເຄ next where ແລ້ວຕໍ່ໄປ next ເອົາ sister ຂອງຜູ້ລະໂຕເນາະ. When. ເວົ້າແບບພາກພູມໃຈເນາະ ເຮົາມາຮຽນພາສາອັງກິດ. When. ຮະ? When. When. When ເນາະ when. ໂອເຄ when ແລ້ວຕໍ່ໄປ next when ຫຍັງມື້ນີ້ນະ? ໂອເຄ ບໍ່ບອກຊື່ນ້ອງໝູແດ່ວ່າຂານ ເວົ້າຂານ. Why. Why. ໂອເຄ ບໍ່ໄດ້ຂ້າມຕິ why right. ຕໍ່ໄປແມ່ນຫຍັງ? What. What. ໂອເຄ ລຽງກັນມາເລີຍເດີ what and Which. Which. No, which ຫຍັງ? ອອກສຽງມັນຖືກແດ່ເນາະ which ເນາະ ມັນບໍ່ເປັນຄຳຖາມເລີຍ. Which ຫຍັງ? ຈາກທີ່ເນັ້ນສຽງເດີ ຢູ່ທີ່ນະ. Which. ໂອເຄ what and which ຫຍັງ? ໃຜອ່ານຖືກ ອ່ານຖືກ ມື້ໜ້າຊິເອົາຂະໜົມມາ Which. ແຈກເນາະ ໄປຊອກຂະໜົມແຊບໆກັນ. Which. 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 ເດີ ເດີເນາະ. ຢູ່ໃນພາສາລາວມັນບໍ່ມີເນາະ ໜ້າເສຍດາຍ ສຽງມັນຈຶ່ງຍາກ. ໂອເຄ ອັນນີ້ອ່ານວ່າ which ວ່ານະ which ລະລາເດີ which ລະລາແປວ່າກັບເນາະ which and ເບິດແລ້ວບໍ່? How. ໂອເຄ how ເອົາສ່ຳນີ້ກ່ອນ ຕົວ how many ຫຍັງເອົາໄວ້ຕິດຕັ້ງເນາະ. ໂອເຄ that's all ເບິດສ່ຳນີ້ບໍ່? One, two, three, four, five, six, seven ເບິດສ່ຳນີ້ຕິ? ຍັງມີຕິບໍ່? ຍັງມີນະເນາະ. ພວກເຈົ້າອ່ານຂ້າມໃຫ້ອາຈານຕິເບິ່ງ. ມີຄຳວ່າອັນນັ້ນເດ້ whose ມີ whose ບໍ່? Whose ບໍ່ມີນະ. ບໍ່ມີບໍ່? ບໍ່ໄດ້ມີ. ມີ ຊຸດກ່ອນມາສອນເນາະ whose ຂອງໃຜນະ? ເຮືອນນີ້ຂອງໃຜເດ້ ອາຈານຖາມຊຸດກ່ອນ. ບໍ່ແມ່ນ which ເນາະ ຕົວນັ້ນເນາະ ບໍ່ຄົບອີກ. ໃຊ້ which ຕົວ ເອົາຕົວນັ້ນບໍ່ເອົາມາໃສ່ກັນແລ້ວຊັ້ນນະ. ເອົາໃສ່ແຕ່ແມ່ ຄັນວ່າມັນມີກໍໄດ້. ເອົາປະກ່ອນເນາະ. ໂອເຄ do and ສອນຕົວນີ້ກ່ອນເດີ. Do Do and does. Do and do ເນາະ do and Do and does. Do and does. ໂອເຄ ຕົວນີ້ມັນໃຊ້ໃນອີ່ຫຍັງ ຊື່ມັນເປັນ present ເນາະ ໃຊ້ໃນປັດຈຸບັນເດ້ ປັດຈຸບັນ. ມື້ໜ້າຮຽນ tense ແລ້ວຈຶ່ງເນັ້ນອີກບາດໜຶ່ງ ກໍຮຽນໂຄງສ້າງໄວ້ກ່ອນເນາະ ໄປຝຶກເວົ້າເລັ່ງເນາະ. ໂອເຄ ທັງເບິດນີ້ເດີ ທັງເບິດນີ້ເນາະ from number 1 to number 7 ເນາະ ແຕ່ 1 ຮອດ 7 ນີ້ເຮົາເຮັດຫຍັງ? 1 ຮອດ 7 ນີ້ເຮົາຕ້ອງ plus ຫຍັງ? ເວລາສ້າງເປັນຄຳຖາມຕ້ອງບວກອີ່ຫຍັງ? Plus ຫຍັງ? Verb to be. Plus verb to be ເຮົາຮຽນ Verb to do. Plus verb to do. Plus ຫຍັງ? ເວົ້ານຳກັນນະ plus do. Do. Do ເດີ ອັນນີ້ເດີ ປານາ do ເດີ ອັນນີ້ເດີ ສະຫຼະອູເນາະ ເປັນ o ຢູ່ແຕ່ອັນ do. Do and Does. ອັນນີ້ປານາ does ເດີ do and Does. ອອກສະຫຼະເອີນະ ເປັນ do or does. Does. Plus ຫຍັງບັດນີ້ນະ plus ອັນນີ້ມີປະທານແລ້ວບໍ່? ຍັງບໍ່ທັນມີປະທານແມ່ນບໍ່? Subject. ປະທານພາສາອັງກິດວ່າແນວໃດ? Subject. Subject. ໂອເຄ subject. ເນາະ ແຕ່ຈັ່ງຊີ້ຊະເນາະ ບໍ່ດຽວ ຝາກຈົດ plus ຫຍັງນີ້ plus ໂອເຄ ອັນນີ້ເປັນສ່ວນ do ເນາະ right everybody and ຕົວຢ່າງນີ້ເປັນ Does. Does. ໂອເຄ ອາຈານຊິແຍກ subject ເລີຍຊັ້ນນະ subject plus subject ບວກໃຫ້ປະທານ. ແລ້ວໃນພາສາອັງກິດມີປະທານຢູ່ສອງຈຳພວກແມ່ນບໍ່? ມີປະທານອີ່ຫຍັງ? ມີຢູ່ປະມານສາມເນາະ. ຄັນວ່າເຮົາເວົ້າໂດຍລວມ ມີປະທານຈຳນວນນ້ອຍກັບຈຳນວນຫຼາຍເນາະ ຫຼືວ່າພວກບຸລຸດທີໜຶ່ງ ບຸລຸດທີສອງ ມີບຸລຸດທີສາມເນາະ. ສະນັ້ນ do ນີ້ມັນໄປກັບປະທານແບບໃດບັດນີ້ນະ? ໂອເຄ ເວົ້າໄປນຳ ຈົດໄປນຳເດີ ຫຼືວ່າບໍ່ພໍຈົດກໍໄດ້ເນາະ. Do ນີ້ບວກໃຫ້ປະທານອີ່ຫຍັງແດ່? ປະທານທີ່ເປັນ pronoun ມີຫຍັງ? Pronoun ມີຢູ່ ກຳລັງເຮັດຫຍັງຢູ່ຕອນນີ້? ຕອນນີ້ ປະທານ pronoun ມີຢູ່ຫຍັງ? ມີ I ແມ່ນບໍ່? ມີ I, we, you, they, he, she, it ແມ່ນບໍ່? ແລ້ວຄຳວ່າ I ຮອດຢູ່ບ່ອນ it ນັ້ນນະ ຈະແບ່ງອອກເປັນສອງເນາະ ສອງຈຳພວກແມ່ນບໍ່? ຄັນວ່າ do ນີ້ມັນໄປກັບຕົວຫຍັງບັດນີ້ນະ? I, you, we, they. ໂອເຄ excellent. I and You. You. ໂອເຄ ເອົາ I ແລ້ວກໍ we ກ່ອນກໍໄດ້ເນາະ we, you, you ແລ້ວອີ່ຫຍັງບັດນີ້ນະ? They. They. Excellent. ໂອເຄ ແລ້ວຕົວຢູ່ລຸ່ມນີ້ແມ່ນຕົວບວກຫຍັງ? I, we, you, they ແລ້ວຍັງມີອີກຢູ່ສາມຕົວທີ່ເຫຼືອເນາະ He ເປັນປະທານນີ້ເປັນ He ອີ່ຫຍັງກໍ He, she, it. ໂອເຄ he, she, it. ໂອເຄ ອັນນີ້ປະທານທີ່ເປັນ ຕົວນີ້ນະ ເຂົາຮ້ອງວ່າປະທານທີ່ເປັນຫຍັງ? ປະທານທີ່ເປັນ pronoun ເດີ ອັນນີ້ປະທານທີ່ເປັນຄຳຫຍັງ? ຈຳນວນຫຼາຍ. ບໍ່ ອັນນີ້ ແຕ່ອັນນີ້ຮ້ອງປະທານທີ່ເປັນຄຳແທນນາມ. ເນາະ. ຄຳແທນນາມເປັນຄຳທີ່ໃຊ້ແທນຄຳນາມເວລາເຮົາເວົ້າເປັນຄັ້ງທີສອງເນາະ. ໂອເຄເນາະ. ອັນນີ້ມັນເປັນປະທານທີ່ເປັນຄຳແທນນາມ, ອັນນີ້ກໍເປັນປະທານຄຳແທນນາມຄືກັນເດີ້. ຊື່ມັນຫັ້ນນະ ສົມມຸດວ່າເປັນຊື່ມັນເນາະ ມີຊື່ ຊື່ມັນເປັນ pronoun. ໂອເຄ pronoun ແຕ່ວ່າອັນນີ້ເປັນຈຳນວນນ້ອຍ ຈຳນວນຫຼາຍເນາະ. ແລ້ວກໍມີອີກຈຳພວກໜຶ່ງເດີ້ ບາດນີ້ນະ ປະທານທີ່ເປັນຄຳນາມ ບາດນີ້ນະ ຄຳນາມຈຳນວນນ້ອຍ ຈຳນວນຫຼາຍ ບາດນີ້ນະ. ໂອເຄເນາະ ຄຳນາມຈຳນວນຫຼາຍວ່າແນວໃດ? Plural. ຄຳນາມຈຳນວນຫຼາຍວ່າແນວໃດ? Plural noun. Many nouns ບໍ? Plural noun. ອັນນັ້ນ noun ຫຼາຍ plural ຫຍັງ? Plural. Plural ຫຍັງ? Plural noun. ໂອເຄ ມິສນິນອ່ານເບິ່ງດູ ອ່ານໃຫ້ອາຈານເບິ່ງດູ. Plural ຫຍັງ? ນ້ອງອ່ານເບິ່ງ plural ຫຍັງ? Plural ເດີ້ plural ເນາະ plural nouns. ໂອເຄ ອັນນີ້ກໍຕ້ອງເປັນຈຳນວນນ້ອຍ ພາສາອັງກິດວ່າແນວໃດ? Singular noun. Singular noun. ເຮັດຈັ່ງຊີ້ເດີ້ ເວລາເຮົາເວົ້າມັນຈຶ່ງເວົ້າແບບໝັ້ນໃຈຫຼາຍໆ ຄືໃນ singular. Singular. Singular ເນາະ ທຳມະດາອອກເລີຍ singular nouns. ໂອເຄ singular nouns plus ຫຍັງນີ້ລະ ຕ້ອງບວກຕໍ່ອີກເນາະ ມີຫຍັງ? ເຮົາມີ WH question ທີ່ຊ່ວຍສ້າງເປັນຄຳຖາມແລ້ວ ຈະມີຕົວນີ້ມາຊ່ວຍ ມີປະທານແລ້ວຕ້ອງມີຫຍັງນີ້ ຕົວທີ່ສະແດງອາການຂອງປະທານເນາະ ເຂົາຮ້ອງວ່າຕົວຫຍັງ? Verb ເນາະ verb, right, everybody? Verb ແມ່ນຂຽນຈັ່ງຊີ້ເດີ້. ໂອເຄ verb ຕົວນີ້ມັນຕ້ອງເປັນ verb ຊ່ອງທີໜຶ່ງເນາະ. ພໍໄດ້ຢູ່ເນາະ ຊ່ອງທີໜຶ່ງ ທີສອງ ທີສາມ ອາຈານບອກໄວ້ເດ້ເນາະ. ຊ່ອງທີ ອັນນີ້ກໍຕ້ອງບອກໃຫ້ verb ຊ່ອງທີ ທີໜຶ່ງ ຊ່ອງທີໜຶ່ງຄືກັນເດີ້ ຕົວນີ້ເດີ້. ແລ້ວບວກໃຫ້ຫຍັງຕໍ່ບາດນີ້ນະ? ຕົວນີ້ເດີ້ ອັນນີ້ບວກໃຫ້ຕໍ່ໃຫ້ Object. Object. ໂອເຄ ແລ້ວບວກໃຫ້ຫຍັງຕໍ່ບາດນີ້ນະ? Object ຄືກັນ. Object.